ຝັ່ງລາວນຳເດີພີ່ນ້ອງ. ຕອນນີ້ກະບ່າວພັນໄຊຢູ່ທີ່ວັດບ້ານເຮົາເນາະພີ່ນ້ອງເນາະ ບ້ານສະໂພງເຮົາ ເມືອງອາດສະພອນ. ເຖິງມື້ນີ້ເປັນມື້ແຫ່ພີ່ນ້ອງເອີຍ ເຂົາກຳລັງແຫ່ ລົດແຫ່ບວດເນາະພີ່ນ້ອງເນາະ. ຕອນນີ້ກໍເວລາກຳລັງບ່າຍໂມງພີ່ນ້ອງເອີຍ. ໃຊ້ເງິນເຮີ້ຍ ມາແມ່. ຄົນຫຼາຍຂະໜາດພີ່ນ້ອງເອີຍ. ຄົນຫຼາຍຂະໜາດ. ມື້ນີ້ເປັນມື້ສຸດທ້າຍ. ແລ້ວບໍ່? ເນາະ ໄປໂດນກອງກ່ອນ ໄປໂດນກອງກ່ອນ. ສະໄນ ສຽງສະໄນພີ່ນ້ອງ. ທີມນີ້ຄືທີມຟ້ອນຂອງບ້ານເນາະພີ່ນ້ອງເນາະ ທີມຟ້ອນຂອງບ້ານ. ນີ້ຄືຜູ້ເກັບໂຕເຮົາໃຊ້ເງິນພີ່ນ້ອງ. ຕອນນີ້ເຂົາຊິມາບວດ ມາຫົດ ມາສົງອັນ ຍ່າຄູຢູ່ນີ້ເນາະພີ່ນ້ອງ. ນີເນາະພີ່ນ້ອງ. ຍາຄູໜາວແລ້ວ ແບບນີ້ຊິໄດ້ ເບິ່ງ ບາດນີ້ເຮົາຫົດ ບາດ ໄກບໍ່ໄດ້ ບໍ່ໄກດີ ເອົາໄປ ໄປ ເບິ່ງ. ຊິຫົດເດີພີ່ນ້ອງເດີ ບາດນີ້ເດີ ເອົາບຸນນຳກັນເດີ. ສາທຸພີ່ນ້ອງ. ຊິຮ້ອງໃຫ້ອາຍາເພິ່ນຢຽບຂຶ້ນໄປເທິງອັນກຸຕິພຸ້ນເນາະພີ່ນ້ອງເນາະ. ຫຼັງຈາກເພິ່ນອັນ ຫົດສົງແລ້ວເນາະ ເຈົ້າພະຍາເພິ່ນຫົດສົງແລ້ວກະໃຫ້ອາຍາເພິ່ນຢຽບຂຶ້ນໄປພີ່ນ້ອງເອີຍ ຢຽບຂຶ້ນໄປພຸ້ນ. ໂອ້ຍ ຄົນຂີ້ເຫຼົ້າບໍ່ຢ້ານ ຄົນຂີ້ເຫຼົ້າບໍ່ຢ້ານ. ເອີ້ນບ່າວຄອນ ບ່າວຄອນ Channel. ນີ້ຍາຄູເພິ່ນນະ ຍັງບໍ່ທັນອອກມາພີ່ນ້ອງເອີຍ ເພິ່ນຍັງຫົດຍັງສົງຢູ່ໃນພຸ້ນ ຫົດສົງຢູ່ໃນພຸ້ນ ແລ້ວກໍເພິ່ນຊິໄດ້ອອກມາ. ເພິ່ນລົງມາແລ້ວພີ່ນ້ອງ ອອກມາແລ້ວ. ດຽວທ່ານມາໜຶ່ງກ່ອນ ແລ້ວກໍຫົດຕາມຫຼັງ. ອອກມາແລ້ວພີ່ນ້ອງ ເດ້ ອາຍາເພິ່ນຈະຈູງເນາະ ຈູງໄຕ່ຜ່ານ. ພີ່ນ້ອງ ຜູ້ຊ່າງໄປກ່ອນຍາຄູບາດນີ້ ເຮັດ ໄປແລ້ວພີ່ນ້ອງ. ນອນຢູ່ລຸ່ມພີ່ນ້ອງເອີຍ. ແມ່ຍ່າເພິ່ນຢຽບໄປເນາະ. ພີ່ນ້ອງ ຍ່າເພິ່ນຢຽບຂຶ້ນກຸຕິໄປເລີຍ. ບໍ່ໄດ້ໝູນເກີບ ຍັງເຮັດໄດ້ ເກີບຕີນໝູນເກີບ ເກັບໄດ້ ເກີບຕີນໝູນໄດ້ ໝູນເກີບກໍແມ່ນ ເກັບໄດ້. ລຸກແລ້ວພີ່ນ້ອງເອີຍ. ເກືອບຂີ້ຂ້າງໃນ. ຮັກມັນກັນເດີ ຮູ້ໂຕນທ້າຍແລ້ວເດີ ໂຕນຍາຄູຢຽບນະເດີ ຮັກມັນກັນເດີ. ດຽວຊິສົ່ງໃຫ້. ເອົາ ພີ່ນ້ອງ ຖືວ່າຄລິບນີ້ກະຝາກພີ່ນ້ອງໄວ້ພຽງສ່ຳນີ້ເດີ ພີ່ນ້ອງເດີ. ສຸດທ້າຍນີ້ກະຂອບໃຈຜູ້ທີ່ເຂົ້າມາຮັບຊົມເນາະ ທັງພີ່ນ້ອງທາງຝັ່ງໄທພຸ້ນແຫຼະ ສ່ວນຫຼາຍນະ ພີ່ນ້ອງທາງຝັ່ງລາວນຳເນາະ ແຕ່ສ່ວນຫຼາຍຢູທູບຂອງບ່າວພອນໄຊກະມີແຕ່ພີ່ນ້ອງທາງຝັ່ງໄທເດ້ພີ່ນ້ອງ. ກະຂອບໃຈນຳພີ່ນ້ອງທາງຝັ່ງຫຼາຍໆເດີ ທີ່ເຂົ້າມາຮັບຊົມ ແລະ ຕິດຕາມກັນເນາະ ພີ່ນ້ອງເນາະ. ທ້າຍນີ້ກະກ່າວຄຳວ່າສະບາຍດີພີ່ນ້ອງ.